ເບິ່ງຕໍ່ທີ່ກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງສີໂຄດຕະບອງຄັ້ງທີ 9 ໄດ້ໄຂຂຶ້ນໃນຕອນເຊົ້າຂອງມື້ນີ້ 27 ມິຖຸນາ ຢູ່ທີ່ວັດມິງແກ້ວມຸງຄຸນໄຊຍາລາມ ໂນນຂີ້ເຫຼັກ ນະຄອນຫຼວງວຽງຈັນ. ໂດຍການເປັນປະທານຮ່ວມຂອງພະອາຈານ ບຸນຊວນ ພັນທະວົງ ປະທານອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ, ພະອາຈານ ບຸນເສີຍ ເຜົ່າພາສິດ ປະທານອົງການພຸດທະສາສະໜາສຳພັນລາວ ເມືອງສີໂຄດຕະບອງ, ເຂົ້າຮ່ວມມີສະຫາຍ ອິນປອນ ພົມມາ ຮອງເຈົ້າເມືອງສີໂຄດຕະບອງ, ມີບັນດາພະອາຈານ ພ້ອມດ້ວຍເຖົ້າແກ່ແນວໂຮມບ້ານ, ຜູ້ຊົງຄຸນວຸດທິ ແລະ ພາກສ່ວນທີ່ກ່ຽວຂ້ອງ. ພະອາຈານ ບຸນເສີຍ ເຜົ່າພາສິດ ໄດ້ກ່າວວ່າ ຕະຫຼອດໄລຍະ 5 ປີຜ່ານມາ, ຄະນະປົກຄອງສົງເມືອງສີໂຄດຕະບອງ ໄດ້ເອົາໃຈໃສ່ເກັບກຳສະຖິຕິຈຳນວນພະສົງ, ສາມະເນນ, ພໍ່ຂາວ, ແມ່ຂາວ, ສັງຄະລີວັດ ແລະ ຈຳນວນວັດທີ່ຂຶ້ນກັບ ອພສ ປະກອບມີ 60 ບ້ານ, ມີ 59 ວັດ, ແບ່ງເປັນຫ້າເຂດ. ປັດຈຸບັນທົ່ວເມືອງມີຄະນະກຳມະການ ອພສ 22 ອົງ, ມີຄະນະປະຈຳ ອພສ ເມືອງເຈັດອົງ, ກຳມະການ 15 ອົງ, ພະສົງສາມະເນນພາຍໃນເມືອງມີທັງໝົດ 620 ອົງ, ເປັນພະ 401 ອົງ, ສາມະເນນ 553 ອົງ, ພໍ່ຂາວສອງຕົນ, ແມ່ຂາວ 52 ຕົນ, ສັງກະລີ 31 ຄົນ, ມີ 59 ວັດ. ພາຍໃນເມືອງມີໂຮງຮຽນມັດທະຍົມຕົ້ນສົງໜຶ່ງແຫ່ງ, ມີສາມະເນນເຂົ້າຮຽນແມ່ນ 177 ຕົນ. ວຽກງານກຳມາທິການສາທາລະນະປະການ ໃນນັ້ນດ້ານການສ້າງສາບູລະນະປະຕິສັງຂອນວັດວາອາຮາມພາຍໃນເມືອງ ມີມູນຄ່າການກໍ່ສ້າງທັງໝົດ 49 ຕື້ກວ່າກີບ, ດ້ານການຊ່ວຍເຫຼືອທາງສັງຄົມມີມູນຄ່າ 27 ຕື້ກວ່າກີບ ແລະ ໄດ້ເອົາໃຈໃສ່ການເຜີຍແຜ່ສິນທຳ ແລະ ການສຶກສາອົບຮົມວິປັດສະນາກຳມະຖານໃຫ້ແກ່ພະສົງສາມະເນນ, ພໍ່ແມ່ປະຊາຊົນ, ນັກຮຽນ, ນັກສຶກສາ, ຊາວໜຸ່ມ ແລະ ເຍົາວະຊົນ ຖືວ່າເປັນວຽກສຳຄັນ, ຈຶ່ງເຮັດໃຫ້ໃນໄລຍະຜ່ານມາສາມາດຈັດຕັ້ງປະຕິບັດແຜນພັດທະນາ ແລະ ໜ້າທີ່ຈຸດສຸມຂອງຄະນະສຳເລັດຜົນຕາມຄາດໝາຍ. ໃນກອງປະຊຸມໄດ້ມີປະຊາມະຕິຮັບຮອງຄັດເລືອກເອົາຄະນະບໍລິຫານງານ ອພສ ເມືອງຊຸດໃໝ່ຈຳນວນ 22 ອົງ, ໃນນັ້ນໄດ້ຄັດເລືອກເອົາພະອາຈານ ບຸນເສີຍ ເຜົ່າພາສິດ ເປັນຄະນະບໍລິຫານງານປະຈຳ, ທັງເປັນປະທານ ອພສ ເມືອງສີໂຄດຕະບອງ, ພະອາຈານ ພອນສະຫວັນ ພູນປະເສີດ ເປັນຮອງປະທານ, ພະອາຈານ ອຸດົມ ຄຳທອງໃສ ເປັນຮອງປະທານ, ພະອາຈານ ບຸນມາ ຫອມສົມບັດ ເປັນຮອງປະທານ. ໃນໂອກາດນີ້ ພະອາຈານ ບຸນຊວນ ພັນທະວົງ ໄດ້ມີຄຳເຫັນ ແລະ ໃຫ້ຄຳໂອວາດ, ເຊິ່ງກ່ອນອື່ນກໍໄດ້ສະແດງຄວາມປີຕິຊົມຊື່ນຕໍ່ຄະນະບໍລິຫານງານ ອພສ ເມືອງຄະນະຊຸດໃໝ່ ເພື່ອສືບຕໍ່ນຳພາຊີ້ນຳ ອພສ ພາຍໃນເມືອງໃນຊຸປີຕໍ່ໜ້າ ແລະ ໃຫ້ສືບຕໍ່ຫັນເອົາວຽກງານທາງດ້ານສາສະໜາເຂົ້າມາພັດທະນາສັງຄົມ, ເຮັດໃຫ້ສັງຄົມມີຄວາມສະຫງົບ ເພື່ອຫຼຸດຜ່ອນບັນດາປາກົດການຫຍໍ້ທໍ້ຕ່າງໆ.